ໃນລະຫວ່າງວັນທີ 11 ຫາ 13 ກຸມພາ 2026 ທີ່ໂຮງແຮມອາມາລີ ເມືອງວັງວຽງ ແຂວງວຽງຈັນ ໄດ້ຈັດກອງປະຊຸມທາບທາມຕໍ່ກັບຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ແລະ ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດ ສຳລັບບັນດາຫົກແຂວງພາກກາງ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຫົວໜ້າຄະນະຊີ້ນຳລວມ, ມີທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ, ມີຫົວໜ້າຄັງເງິນແຫ່ງລັດ, ບັນດາຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າຫ້ອງການ ພ້ອມດ້ວຍຄະນະພະແນກທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຫົວໜ້າຄະນະຊີ້ນຳລວມ ໄດ້ກ່າວໃຫ້ຮູ້ວ່າ ຈຸດປະສົງຂອງກອງປະຊຸມໃນມື້ນີ້ແມ່ນເພື່ອທາບທາມເອກະພາບກັນທາງດ້ານເນື້ອໃນ ແລະ ມີຄຳເຫັນຕໍ່ກັບຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດ ທີ່ຄະນະຮັບຜິດຊອບໄດ້ມີການຄົ້ນຄວ້າຮ່ວມກັນຫຼາຍຄັ້ງ ແລະ ໄດ້ສຳເລັດໃນເບື້ອງຕົ້ນ, ແຕ່ເພື່ອໃຫ້ໄດ້ເນື້ອໃນທີ່ສົມບູນ, ຄົບຖ້ວນ ແລະ ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດ, ຈຶ່ງໄດ້ຈັດກອງປະຊຸມໃນຄັ້ງນີ້ຂຶ້ນ ເພື່ອພ້ອມກັນປຶກສາຫາລື, ແລກປ່ຽນຄຳຄິດຄຳເຫັນຮ່ວມກັນ ໃນການປັບປຸງກົດໝາຍວ່າດ້ວຍງົບປະມານແຫ່ງລັດ ເພື່ອໃຫ້ກົດໝາຍສະບັບດັ່ງກ່າວສຳເລັດຕາມແຜນທີ່ວາງໄວ້, ໂດຍທັນນຳສະເໜີຜ່ານກອງປະຊຸມສະພາແຫ່ງຊາດ ໃນທ້າຍປີ 2026 ທີ່ຈະມາເຖິງນີ້. ທ່ານຮອງລັດຖະມົນຕີກະຊວງການເງິນຍັງໃຫ້ຮູ້ຕື່ມອີກວ່າ ກົດໝາຍວ່າດ້ວຍງົບປະມານແຫ່ງລັດ ແມ່ນໄດ້ມີການປັບປຸງໃຫ້ສອດຄ່ອງກັບການປັບປຸງລັດຖະທຳມະນູນ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ຕາມສາລະບັນບັນຊີງົບປະມານສະບັບປັບປຸງໃໝ່ ແລະ ຕິດພັນກັບການໂຮມຂອງກະຊວງການເງິນ ແລະ ກະຊວງແຜນການ ແລະ ການລົງທຶນ, ໂດຍສະເພາະຄວາມຮັບຜິດຊອບຂອງກະຊວງ ແລະ ນອກຈາກນັ້ນ ຍັງປັບປຸງໃຫ້ສອດຄ່ອງກັບທິດທາງນະໂຍບາຍແຜນພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ ໃຫ້ສາມາດຈັດຕັ້ງປະຕິບັດໄດ້ຢ່າງເໝາະສົມ, ມີຄວາມຮັດກຸມຂຶ້ນກວ່າເກົ່າ, ແກ້ໄຂບັນຫາທີ່ເກີດຂຶ້ນ ແລະ ເປັນການປັບປຸງຫຼັກການຄຸ້ມຄອງງົບປະມານແຫ່ງລັດ. ທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ ໄດ້ຂຶ້ນລາຍງານຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ແລະ ນຳສະເໜີສະພາບລວມຄວາມເປັນມາໃນການຄົ້ນຄວ້າປັບປຸງກົດໝາຍ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍ, ໂຄງຮ່າງ ແລະ ເນື້ອໃນຕົ້ນຕໍທີ່ໄດ້ປັບປຸງກົດໝາຍ, ເຊິ່ງປະກອບມີ 10 ພາກ, 39 ໝວດ ແລະ 100 ມາດຕາ. ໃນນັ້ນໄດ້ປັບປຸງ 55 ມາດຕາ ແລະ ເພີ່ມໃໝ່ຫ້າມາດຕາ. ພ້ອມນັ້ນ, ບັນດາທ່ານທີ່ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ມີຄວາມເປັນເອກະພາບສູງຕໍ່ຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດດັ່ງກ່າວຕື່ມອີກດ້ວຍ.